ສະບາຍດີ, ເຮົາຈະມາແນະນຳວິທີໃຊ້ໂດຣນ AE ເບື້ອງຕົ້ນເນາະ. ເບື້ອງຕົ້ນໃຫ້ເຮົາເອົາແບັດໂດຣນເນາະ ໃສ່ກັບໂຕໂດຣນ, ໃສ່ແບບນີ້ໃຫ້ມັນແໜ້ນເນາະ, ລອງດຶງເບິ່ງ, ດຶງໃຫ້ມັນອອກ. ກ່ອນເປີດໂດຣນ ເຮົາຕ້ອງໄດ້ກາງຂາອອກ, ກາງຂາໜ້າກ່ອນ ຕາມດ້ວຍຂາຫຼັງເນາະ. ກ່ອນເປີດໂດຣນທຸກຄັ້ງແມ່ນໃຫ້ແກະຝາຄອບກ້ອງໂຕນີ້ອອກ, ແກະອອກແບບນີ້. ຫຼັງຈາກນັ້ນເປີດໂດຣນເນາະ, ເປີດໂດຣນແມ່ນກົດຄ້າງໂຕນີ້ເນາະ. ກົດໜຶ່ງຄັ້ງໃຫ້ໄຟຂຶ້ນ ແລ້ວກົດຄ້າງ, ກົດໃຫ້ໄຟຂຶ້ນແບບນີ້ ກົດຄ້າງ. ໂດຣນມີສຽງ ເຮົາຈະວາງໄວ້ກັບພື້ນເນາະ. ຫຼັງຈາກນັ້ນໃຫ້ກົດເປີດຣີໂມດ ນີ້ເນາະ, ຣີໂມດຂຶ້ນຈະເປັນແບບນີ້. ມີແຕ່ວ່າລໍໃຫ້ໂດຣນກັບຣີໂມດນີ້ເຊື່ອມຕໍ່ກັນເນາະ, ບໍ່ຕ້ອງໄດ້ກົດຫຍັງເລີຍ, ມັນຈະເຊື່ອມຕໍ່ກັນເອງອັດຕະໂນມັດ. ໂຕນີ້ຈະເຊື່ອມຢູ່ຂ້າງລ່າງເລີຍເນາະ, ເອົາມາໃສ່. ໂຕນີ້ຈະເປັນໂດຣນມີຈໍເນາະ, ເປັນຣີໂມດ RC. ຖ້າວ່າໂດຣນກັບຣີໂມດເຊື່ອມກັນ ໄຟໂຕນີ້ມັນຈະຢຸດກະພິບເດີ້, ມັນຈະຢຸດເຕັ້ນ. ແບບນີ້ໄຟໂຕນີ້ມັນຢຸດກະພິບແລ້ວ ເຮົາຈະກົດເຂົ້າໂຕຮູບຣີໂມດນີ້ເນາະ, ມັນຂຽນວ່າຄອນໂທຣນເລີ ທີ່ເປັນຮູບຣີໂມດນີ້ ເຮົາກົດເຂົ້າໄປ, ກົດໂອເຄ. ກ້ອງໂດຣນກໍຈະຂຶ້ນມາແບບນີ້. ໂຕນີ້ເນາະ ເວລາກ່ອນທີ່ເຮົາຈະບິນໂດຣນ ເຮົາຕ້ອງອອກໄປບິນຢູ່ນອກເດີ້, ບໍ່ໃຫ້ບິນຢູ່ໃນອາຄານ, ບໍ່ໃຫ້ບິນຢູ່ໃນຫ້ອງ, ໃຫ້ໄປບິນຢູ່ນອກ. ກໍຄືເປັນບ່ອນກາງແຈ້ງເນາະ, ແລ້ວກໍລໍໃຫ້ດາວທຽມໂຕນີ້ນີ້ຂຶ້ນເປັນ 10 ດວງຂຶ້ນໄປ, ເປັນຕົວເລກ 10 ຂຶ້ນໄປເນາະ, ອາດເປັນ 11 12 13 ຈົນຮອດ 30 ແຕ່ວ່າບໍ່ໃຫ້ນ້ອຍກວ່າ 10 ເນາະ ຕົວເລກໂຕນີ້. ວິທີສະຕາດຕົວໂດຣນເນາະ ແມ່ນໃຫ້ກົດເຂົ້າຫາກັນເປັນຕົວ V ເນາະ. ດຽວເຮົາຈະອອກໄປບິນຕົວຈິງອີກໃຫ້ອີກເທື່ອໜຶ່ງ ຫຼືວ່າສາມາດກົດປຸ່ມປົດລັອກນີ້ແມ່ນໂດຣນຈະສະຕາດເນາະ. ແຕ່ວ່າຕ້ອງດາວທຽມມັນຕ້ອງໄດ້ກ່ອນ ມັນຈັ່ງຈະກົດໄດ້. ດຽວເຮົາຈະອອກໄປບິນຢູ່ນອກ. ດຽວກ່ອນໄປບິນເນາະ ດຽວເຮົາຈະແນະນຳເປັນອັນນ່າ ປຸ່ມແຕ່ລະປຸ່ມ ວ່າປຸ່ມແຕ່ລະປຸ່ມນີ້ໃຊ້ເຮັດຫຍັງແດ່. ຄືປຸ່ມໃນຕົວໂດຣນນີ້ເນາະ ຈະມີປຸ່ມນີ້ເປັນປຸ່ມເປີດປິດຣີໂມດ ແລ້ວກໍຈະມີຕົວນີ້ເປັນປຸ່ມ GPS ເປີດປິດ GPS ກໍລະນີວ່າເຮົາຢາກປິດ GPS ບິນ ຢາກຫຼິ້ນເປັນໂໝດທຳມະດາ ແມ່ນໃຫ້ປິດ GPS ຕົວນີ້ເນາະ. ຕົວ H ນີ້ແມ່ນປຸ່ມບິນກັບອັດຕະໂນມັດ ເປັນປຸ່ມບິນກັບບ້ານອັດຕະໂນມັດ. ກໍລະນີວ່າເຮົາບິນໄປໄກ 300-400 ແມັດ ເຮົາຕ້ອງການໃຫ້ມັນກັບອັດຕະໂນມັດ ເຮົາຈະກົດປຸ່ມນີ້ ໂດຣນມັນຈະບິນມາອໍໂຕ້ເລີຍ. ໂຕທີ່ເປັນຮູບກະແຈນີ້ ໂຕນີ້ຈະເປັນປຸ່ມສະຕາດໂດຣນເນາະ, ເວລາເຮົາໄປວາງ ເຮົາກົດໂຕນີ້ ມັນຈະ ໂດຣນຈະສະຕາດ. ຫຼັງຈາກທີ່ສະຕາດແລ້ວ ເຮົາກໍຍູ້ຂຶ້ນ ກໍຈະມີເບື້ອງນີ້ ເບື້ອງນີ້ນີ້ຈະເປັນຊູມເນາະ. ຮູບໝູນຈະມີສອງເບື້ອງ, ເບື້ອງຊ້າຍມືນີ້ຈະເປັນຊູມ, ເບື້ອງຂວາມືນີ້ຈະເປັນປັບມຸມກ້ອງກົ້ມເງີຍນະ. ກ້ອງຈະກົ້ມເງີຍແບບນີ້. ໂຕນີ້ກໍຈະເປັນປຸ່ມສະປີດເນາະ ກໍຄືເພີ່ມຄວາມໄວ. ໂດຣນຈະມີສອງລະດັບເນາະ ຄວາມໄວຂອງໂດຣນຈະມີຊ້າກັບໄວ, ເຮົາກົດປັບປຸ່ມນີ້. ໂຕນີ້ກໍຈະເປັນປຸ່ມຄາລິເບຣດເນາະ. ສ່ວນວ່າໂຕຄວບຄຸມຫຼັກໆຈະມີຢູ່ສອງປຸ່ມນີ້ເນາະ ກໍຄືຂຶ້ນລົງຊ້າຍຂວາໄດ້. ສ່ວນວ່າຟັງຊັນການໃຊ້ງານ ແມ່ນປຸ່ມນີ້ແມ່ນຂຶ້ນລົງເນາະ, ກົດຂຶ້ນກໍຈະຂຶ້ນ ກົດລົງກໍຈະລົງເນາະ ສຳລັບເບື້ອງຊ້າຍນີ້. ຖ້າວ່າກົດຂວາແບບນີ້ ໂດຣນມັນຈະໝູນລັກສະນະນີ້ເນາະ, ກົດຊ້າຍຈະໝູນຊ້າຍ ກົດຂວາຈະໝູນຂວາ ລັກສະນະນີ້. ແຕ່ຖ້າວ່າກົດຂຶ້ນນີ້ ໂດຣນກໍຈະຂຶ້ນເນາະ, ກົດລົງໂດຣນກໍຈະລົງ ສຳລັບປຸ່ມເບື້ອງຊ້າຍນີ້. ປຸ່ມເບື້ອງຂວາເນາະ, ປຸ່ມເບື້ອງຂວາແມ່ນຈະເປັນໂຕຂັບເຄື່ອນໂດຣນ ກໍຄືຍ້າຍໂຕໂດຣນ. ຍົກຕົວຢ່າງ ກົດໜ້າໂດຣນກໍຈະໄປໜ້າ, ກົດຫຼັງໂດຣນກໍຈະຫຼັງ, ກົດຂວາໂດຣນກໍຈະໄປຂວາ, ກົດຊ້າຍໂດຣນກໍຈະໄປຊ້າຍເນາະ. ສຳລັບປຸ່ມນີ້ ເປັນການຄວບຄຸມໂຕນີ້. ວິທີການບິນໂດຣນແມ່ນແນະນຳໃຫ້ເຮົາຢູ່ຂ້າງຫຼັງໂດຣນຕະຫຼອດແບບນີ້ເນາະ, ບໍ່ໃຫ້ປິ່ນທາງໜ້າ ຫຼືວ່າປິ່ນທາງຂ້າງໂດຣນເຂົ້າມາຫາເຮົາ ເພາະວ່າເຮົາຈະຄວບຄຸມຍາກ. ສຳລັບມືໃໝ່ ເຮົາຈະປິ່ນທາງຫຼັງໂດຣນເຂົ້າມາຫາເຮົາແບບນີ້, ເຮົາກໍຄວບຄຸມແລ້ວກໍບິນຂຶ້ນ. ເຮົາຈະມາຕົວຢ່າງທົດລອງບິນໃຫ້ເບິ່ງ.